ຄະນະກວດກາພັກແຂວງຈຳປາສັກເຜີຍແຜ່ເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ປາຖະກະຖາວັນສ້າງຕັ້ງພັກຄົບຮອບ 71 ປີ, ເຜີຍແຜ່ຄຳສັ່ງນາຍົກລັດຖະມົນຕີເລກທີ 40/ນຍ. ວັນທີ 20 ມີນາ 2026 ຄະນະກວດກາພັກແຂວງຈຳປາສັກໄດ້ຈັດກອງປະຊຸມເຜີຍແຜ່ເອກະສານກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີເລກທີ 40/ນຍ ລົງວັນທີ 13 ມີນາ 2026, ຄຳສັ່ງຂອງຄະນະກຳມະການປົກຄອງແຂວງຈຳປາສັກເລກທີ 01/ຄປຂຈສ ລົງວັນທີ 18 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ ແລະ ປາຖະກະຖາວັນສ້າງຕັ້ງຄົບຮອບ 71 ປີ 22 ມີນາ ປີ 1955 ຫາ 22 ມີນາ 2026. ກອງປະຊຸມຈັດຂຶ້ນຢູ່ທີ່ຫ້ອງປະຊຸມຄະນະກວດກາພັກແຂວງ ໂດຍການເປັນປະທານຂອງສະຫາຍ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ມີເລຂາ, ຮອງເລຂາໜ່ວຍພັກຮາກຖານ, ຄະນະກວດກາພັກແຂວງ, ຫົວໜ້າ ແລະ ຄະນະຈຸພັກ ຕະຫຼອດຮອດສະມາຊິກພັກ, ພະນັກງານພາຍໃນຄະນະກວດກາພັກແຂວງເຂົ້າຮ່ວມ. ເອກະສານຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ, ແມ່ນບັ້ນດຳເນີນຊີວິດການເມືອງພາຍໃນພັກ ເພື່ອສ້າງການຫັນປ່ຽນທີ່ແຂງແຮງ ແລະ ເປັນລະບົບ, ໂດຍເລີ່ມຈາກການຫັນປ່ຽນດ້ານແນວຄິດ, ຈິນຕະນາການສູ່ການກະທຳຕົວຈິງ ເພື່ອແກ້ໄຂຈຸດອ່ອນ ແລະ ຂໍ້ຄົງຄ້າງ ໃຫ້ເກີດການຫັນປ່ຽນແປງໃໝ່ທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ແນໃສ່ຍົກສູງບົດບາດ, ຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນໃນຊາດ, ເດັດດ່ຽວປົກປັກຮັກສາ ແລະ ພັດທະນາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມຄັ້ງທີ 11 ຂອງພັກ ແມ່ນສັດຈະທຳແຫ່ງການນຳພາຂອງພັກເຮົາ, ມີຄວາມຕັດສິນໃຈສູງ, ມີຄວາມກ້າວໜ້າ, ກ້າຫານປະເຊີນໜ້າກັບບັນຫາຕົວຈິງ, ກ້າຮັບເອົາຄວາມເປັນຈິງ, ມີຄວາມຮັບຮູ້ຕໍ່ຂໍ້ບົກຜ່ອງ ແລະ ສິ່ງທ້າທາຍໃນອະດີດ, ປັດຈຸບັນມີຄວາມມຸ່ງໝັ້ນຫັນປ່ຽນໄປສູ່ອະນາຄົດທີ່ດີງາມ. ໜ້າທີ່ໃໝ່ຂອງການປະຕິວັດແມ່ນເລັ່ງທວງໃຫ້ພັກເຮົາຕ້ອງເພີ່ມທະວີຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ ໃນການສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ. ກອງປະຊຸມຄັ້ງນີ້ສຸດທີ່ມີຄວາມໝາຍຄວາມສຳຄັນ ເພື່ອຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ສືບຕໍ່ຄົ້ນຄວ້າ, ຜັນຂະຫຍາຍເຂົ້າສູ່ວຽກງານຕົວຈິງຂອງແຂວງ ກໍຄືມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກແຂວງຄັ້ງທີ 9 ໃຫ້ປາກົດຜົນເປັນຈິງ. ໃນກອງປະຊຸມຍັງໄດ້ເຜີຍແຜ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ, ເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີເລກທີ 40/ນຍ ລົງວັນທີ 13 ມີນາ 2026, ຄຳສັ່ງຂອງຄະນະກຳມະການປົກຄອງແຂວງຈຳປາສັກເລກທີ 01/ຄປຂຈສ ລົງວັນທີ 18 ມີນາ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໂດຍໃຫ້ບັນດາກະຊວງ, ອົງການທຽບເທົ່າ ເພີ່ມທະວີຄວາມເປັນເຈົ້າການໃນການຈັດຕັ້ງປະຕິບັດບັນດາມາດຕະການສຸກເສີນ ແລະ ສະເພາະໜ້າຂອງລັດຖະບານທີ່ວາງອອກ, ໃຫ້ດຳເນີນມາດຕະການປະຢັດຫຼຸດຜ່ອນການຈັດກອງປະຊຸມທີ່ໄດ້ເດີນທາງໄປທ້ອງຖິ່ນ, ຫັນມາປະຊຸມແບບທາງໄກຫຼາຍຂຶ້ນ, ໃຫ້ສັບປ່ຽນໝູນວຽນກັນມາປະຈຳການສຳລັບພະນັກງານທົ່ວໄປຕາມມາດຖານເງື່ອນໄຂຂອງກົມກອງ ເພື່ອຫຼຸດຜ່ອນພາລະການນຳໃຊ້ນ້ຳມັນ, ໂດຍກຳນົດໜ້າວຽກ ແລະ ຕົວຊີ້ວັດຕໍ່ຜົນກະທົບ ແລະ ໃຫ້ສຳເລັດໃນການແກ້ໄຂທັງວຽກງານທາງໄກ ພ້ອມທັງຕິດຕາມກວດກາຢ່າງເປັນປົກກະຕິ ເພື່ອຈັດຕັ້ງຜັນຂະຫຍາຍທິດຊີ້ນຳຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີແກ້ໄຂບັນຫານ້ຳມັນເຊື້ອໄຟ ແລະ ຄວາມເປັນເຈົ້າການຂອງທຸກພາກສ່ວນ ໃນໄລຍະສະພາບເຄັ່ງຮ້ອນໃນພາກພື້ນຕາເວັນອອກ ທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຕ່ອງໂສ້ການສະໜອງນ້ຳມັນເຊື້ອໄຟ, ລວມໄປເຖິງຕໍ່ເສດຖະກິດພາກພື້ນສາກົນ ແລະ ສປປ ລາວ ຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະລາຄານ້ຳມັນເຊື້ອໄຟທີ່ເພີ່ມຂຶ້ນສູງ ແລະ ອາດຈະຂາດແຄນໃນບາງໄລຍະ, ສົ່ງຜົນກະທົບຕໍ່ຊີວິດ ແລະ ການເປັນຢູ່ຂອງພໍ່ແມ່ປະຊາຊົນໃນຂອບເຂດທົ່ວປະເທດ.